ມືໃນຮອບສິລິມົງຄຸນນີ້ໃຫ້ລ່ຳໃຫ້ລວຍ ແລ້ວກໍຂໍໃຫ້ ເອົາ ຮອບປະຖົມມະເລີດ. ປະກາດກົດລະບຽບກ່ອນພີ່ນ້ອງເອີຍ. ຄັນນາຍບ້ານບໍ່ປະກາດກົດລະບຽບນີ້ ໂອ້ຍ. ສະບາຍດີພີ່ນ້ອງ ຢູ່ກັບສາລີອີກຄລິບໜຶ່ງ. ມື້ນີ້ຢູ່ທີ່ບ້ານຫ້ວຍຈັງ ຢູ່ທີ່ບ້ານຫ້ວຍຈັງ ງານແຕ່ງງານອີກຈຸດໜຶ່ງພີ່ນ້ອງ ງານກິນດອງ. ມື້ນີ້ກໍມາລົງເຄື່ອງສຽງຈຸດນີ້ຄືເກົ່າ ທອງມິວສິກ ວົງໝູ່ເພື່ອນສາລີ. ສາລີບໍ່ໄດ້ຖ່າຍຕັ້ງແຕ່ຕອນຕົ້ນ. ອັນນີ້ເວລາຕອນເຊົ້າ ອັນນີ້ເປັນມື້ທີສອງນະ. ເມື່ອຄືນກໍຟ້ອນລຳວົງກັນຢູ່ໃນຈຸດນີ້ລະ. ເຈົ້າສາວເຈົ້າບ່າວຜູກແຂນ ແລ້ວກະຊິຮອດຂັ້ນຕອນເມືອບ້ານຂອງເຈົ້າບ່າວ. ໜ້າຈະຂີ່ລົດຄັນນັ້ນໄປ ແລະ ເມືອບ້ານຂອງເຈົ້າບ່າວ ບ້ານໜອງກົບ ຄືບ້ານຂອງເຈົ້າບ່າວພີ່ນ້ອງ. ກ່ອນອື່ນກໍທັກທາຍສະບາຍດີອີກຄັ້ງໜຶ່ງ ຢູ່ໃນຄລິບງານກິນດອງບ້ານຫ້ວຍຈັງ. ຫ້ວຍຈັງນີ້ເປັນເຂດເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ. ເຄື່ອງສຽງລົງຫົກໃບ ເບສຫົກ ກາງສີ່ ລົງຫົກດອກ ລົງຫົກດອກ ບໍ່ໄດ້ລົງຫຼາຍ ເອົາສູດເກົ່ານີ້ແຫຼະ. ເອັຟຮອນ ນີ້ການຕໍ່ການຄວງລັກສະນະນີ້ ສາລີຣີວິວຫຼາຍເທື່ອແລ້ວ. ອັນນີ້ແອມຂ້າງໜຶ່ງ ຕົວນີ້ກໍແອມຂ້າງໜຶ່ງ ອັນນີ້ກໍແອມຂ້າງໜຶ່ງ. ການຕໍ່ການຄວງພີ່ນ້ອງ ຊິໄດ້ຖ່າຍທຳຈົນຮອດເຮືອນເຈົ້າບ່າວນຳ ເກັບພາບຢູ່ພຸ້ນນຳພີ່ນ້ອງ. ອັນນີ້ ນີ້ເຄື່ອງສຽງບັດນີ້ ເຈົ້າສາວເຈົ້າບ່າວຢູ່ໃນເຮືອນ ດຽວກໍຊິຜູກຂໍ້ຕໍ່ແຂນ. ເພິ່ນໜ້າຈະຜູກແລ້ວລະ ຕອນນີ້ກຳລັງຜູກ ດຽວຊິລົງໄປສົ່ງເຈົ້າສາວໄປທີ່ບ້ານຂອງເຈົ້າບ່າວພ້ອມ. ເກັບພາບຫຼາຍສ່ວນຫຼາຍບ່ອນໄປນຳ. ເມື່ອຄືນກໍມີຄົນມາຂາຍຂອງກິນຂອງຢູ່ນີ້ ຂະຫຍະຂີ້ເຫຍື້ອເຕັມໝົດເຂດນີ້. ແລ້ວງານພຸ້ນແຫຼະ ເພິ່ນໜ້າຈະອະນາໄມພຸ້ນ ທາງພຸ້ນນ້ອງໆ ບັນດານ້ອງໆ ເອື້ອຍໆ ປ້າໆ ພາກັນນັ່ງຫຼາຍຄູ່ຫຼາຍຄົນ ກຽມສົ່ງເຈົ້າສາວໃນຈຸດນັ້ນພີ່ນ້ອງເນາະ. ເອົາ ບັດນີ້ຖອດໄຟຖອດຟືນກ່ອນ ພາກັນປູເຄື່ອງສຽງ ເກັບພາບໄປເຮືອນເຈົ້າບ່າວໄປນຳ. ເອົາຂຶ້ນຕູ້ຢູ່ ໜ່ວຍສຸດທ້າຍ ຕົວເບສ. າຂຶ້ນໜ່ວຍສຸດທ້າຍ ອີກຝັ່ງໜຶ່ງກຳລັງກິນເຂົ້າກິນນ້ຳ ຜູ້ຄົນກຳລັງກິນເຂົ້າກິນນ້ຳຢູ່ ເຕັມໂຕະເລີຍບັດນີ້ ພາກັນກິນເຂົ້າກິນນ້ຳ ສາມັກຄີກ່ອນຊິສົ່ງເຈົ້າສາວໄປທີ່ບ້ານເຈົ້າບ່າວ ກິນເຂົ້າກິນນ້ຳກັນກ່ອນ ທັງຜູ້ຍິງທັງຜູ້ຊາຍພາກັນກິນເຂົ້າກ່ອນ. ເຈົ້າສາວຜູກແຂນຢູ່ຕອນນີ້ ເຈົ້າສາວຜູກຄໍຕໍ່ແຂນຢູ່ໃນເທິງເຮືອນ ສາລີຂຶ້ນໄປໃນເທິງເຮືອນຄືກັນ ຜູກແຂນເຈົ້າສາວ ແລະ ເຈົ້າບ່າວ. ສອງຝັ່ງສອງຝ່າຍໃນຈຸດນີ້ ນີ້ແຫຼະການຜູກຄໍຕໍ່ແຂນ ຂອງປະເພນີທີ່ສາລີຖ່າຍທຳໃນຈຸດນີ້. ຢູ່ໃນຂັ້ນຕອນພິທີຜູກແຂນຊ່ວງທ້າຍສຸດ ພີ່ນ້ອງ ບັດນີ້ຊິເລີກແລ້ວ ບັດນີ້ມີແຕ່ເງິນກັບຜູກແຂນ. ເມື່ອຄືນນີ້ກໍຜູກແຂນ. ຕອນເຊົ້າ ຄັນມີເພງທີ່ໄດ້ເຫັນເຈົ້າສາວເຈົ້າບ່າວຟ້ອນຕອນເຊົ້າ. ເອົາ ພີ່ນ້ອງ ສາລີອັບເດດໃຫ້ເຫັນປະມານນີ້. ອັນນີ້ຊິລົງໄປ ອັນນີ້ຍັງເຂົ້ານ້ຳຈຳປາເພິ່ນກະກຽມ ຕ້ອງລົງກ່ອນນະບັດນີ້ ອະນຸຍາດລົງກ່ອນພີ່ນ້ອງ. ຂຶ້ນໄປຖ່າຍທຳໃນເຮືອນຊ່ວງຕອນເຊົ້ານະ. ອັນນີ້ແຂກຄົນໃນຈຸດຕາລາງນະ ກຽມສົ່ງເຈົ້າສາວນະ. ກຸ່ມນີ້ກໍກຽມສົ່ງເຈົ້າສາວນີ້ແຫຼະ. ຫຼັງຈາກທີ່ເຂົາກິນເຂົ້າກິນນ້ຳແລ້ວ ກໍໜ້າຈະສົ່ງເຈົ້າສາວໄປທີ່ບ້ານຂອງເຈົ້າບ່າວ ບ້ານໜອງກົບຫັ້ນແຫຼະພີ່ນ້ອງເນາະ. ບ້ານໜອງກົບຄືບ້ານຂອງເຈົ້າບ່າວ. ອັນນີ້ເອົາຂຶ້ນເຄື່ອງສຽງກ່ອນ ໄຟດັບ. ຕອນນີ້ໄຟດັບ ໄຟດັບກໍເລີຍຖ່າຍເທົ່າທີ່ຖ່າຍໄດ້ ຖ່າຍປະມານນີ້ກ່ອນ. ປົດອອກໝົດເລີຍບັດນີ້ ໄຟດັບ. ໄປຖ່າຍທຳຢູ່ເຮືອນເຈົ້າບ່າວອີກບັດນີ້. ເຄື່ອງສຽງກໍກູ້ແລ້ວທາງນີ້ໂຕ ເອົາຂຶ້ນສຽງກາງກ່ອນແລ້ວ. ທີມງານເອົາຂຶ້ນສຽງກາງ ອາແມງ ເຄື່ອງຂຶ້ນແລ້ວບັດນີ້ ມີແຕ່ຂຶ້ນໝົດແລ້ວ ຕູ້ແອມ. ອັນນີ້ເຂົາກຳລັງຂົນເຄື່ອງຂົນຂອງຂຶ້ນລົດຕິບໂລ ທາງເຈົ້າພາບຝ່າຍຊາຍ ໝອນເຄືອ ບໍ່ວ່າຈະເປັນຜ້າຫົ່ມຕ່າງໆ ຮີດຄອງປະເພນີ. ສາລີເຄີຍເຫັນມາຫຼາຍຈຸດຫຼາຍບ່ອນນະ ເພິ່ນເຮັດກັນແບບນີ້. ເຄືອໝອນ ເປັນຂອງພີ່ນ້ອງ ຍາດຕິພີ່ນ້ອງທັງສອງຝັ່ງສອງຝ່າຍ. ເອົາຂຶ້ນລົດແລ້ວໄປທີ່ບ້ານຂອງເຈົ້າບ່າວພຸ້ນແຫຼະພີ່ນ້ອງເນາະ. ທາງພຸ້ນຢູ່ໃນຂັ້ນຕອນກິນເຂົ້າກິນນ້ຳ, ຫຼັງຈາກທີ່ກິນເຂົ້າແລ້ວກໍສົ່ງເຈົ້າສາວ ກໍຄືແຫ່ເຈົ້າສາວ ຫຼືວ່າເອົາເຈົ້າສາວ ເອົາໃຜເມືອບ້ານນັ້ນແຫຼະພີ່ນ້ອງເນາະ. ຢູ່ໃນຂັ້ນຕອນກິນເຂົ້າກິນນ້ຳ ຫຼາຍຜູ້ຫຼາຍຄົນ ແຂກທີ່ມາຮ່ວມໃນງານໃນຈຸດນີ້ ງານກິນດອງ. ເຮືອນເຈົ້າສາວນະ ຫຼັງນີ້ແຫຼະພີ່ນ້ອງເນາະ, ເຮືອນເຈົ້າສາວຫຼັງນີ້ແຫຼະ ນີ້ແຫຼະ ເຮືອນເຈົ້າສາວ. ອັນນີ້ກໍເຄີຍຢູ່ບ້ານມີຕູ້ຄືກັນບໍ່? ອໍ ຢູ່ພຸ້ນລະ. ເຂົາເປີດຄືກັນບໍ່? ເປັນຊື່ ເປັນຊື່ເນາະ. ແມ່ປູກໍເຮັດເປັນຊື່. ຢູ່ພຸ້ນກໍຕູ້ ຮັບເຈົ້າສາວຕູ້ຄືກັນ. ຕູ້ພຸ້ນແຕ່ບ້ານ ແຕ່ອັນນັ້ນ ຈານເລ່ບໍ່? ໂອເຄ ໂອເຄ ຢູ່ພຸ້ນກໍຕູ້ຄືກັນ. ເຈີກັນຢູ່ພຸ້ນແຫຼະ ພີ່ກໍໄປຫຼິ້ນນຳຢູ່ພຸ້ນນີ້. ເຄື່ອງຂອງເຕັມລົດເລີຍບັດນີ້. ຄັນມາເບັ່ງພ້ອມ. ເອົາ ເຈີກັນຢູ່ພຸ້ນແຫຼະບັດນີ້. ເກັບພາບສ່ວນນີ້ ເອົາປະມານນີ້ຕອນເຊົ້ານະ. ເມື່ອຄືນສະລີກໍຖ່າຍໃຫ້ເຫັນເອົາຜ່ານໆໜ້ອຍໜຶ່ງດອກ ແລ້ວມາຕໍ່ໃນຕອນເຊົ້າມື້ນີ້. ອັນນີ້ທີມງານ ນີ້ບັດນີ້ ເອົາ ຄົບແລ້ວບໍ່ແມ່ງເຄື່ອງຂອງເຮົາ? ຄົບແລ້ວບັດນີ້. ໂອ້ ກິນເຂົ້າກິນນ້ຳກ່ອນ ເພິ່ນວ່າ ຈັ່ງຄ່ອຍກັບ. ໂອ້ ໄດ້ຊັ້ນ ເອົາ ກິນເຂົ້າກ່ອນກໍກິນເຂົ້າ. ນີ້ເພິ່ນຍໍອາຫານໃຫ້ກິນເຂົ້າກ່ອນວ່າຊັ້ນ ກ່ອນຊິກັບບ້ານເມືອບ້ານ. ໂອ້ ບັດນີ້ເອົາ ນີ້ເດ້ອາຫານເຈົ້າພາບອອກໃຫ້ກິນຕອນເຊົ້າ. ໜ້າຈະເປັນງົວ ອາຫານຄວາຍໂຕນີ້. ເອົາ ລ້າງມືກ່ອນ ພາກັນກິນເຂົ້າກ່ອນບັດນີ້. ຕອນນີ້ຢູ່ໃນຂັ້ນຕອນກິນເຂົ້າ. ສາລີຖ່າຍທຳຈຸດນີ້ອີກຄັ້ງໜຶ່ງ. ຫຼັງຈາກທີ່ກິນເຂົ້າແລ້ວ ແລ້ວກະກຸ່ມນີ້ນີ້ໄປສົ່ງເຈົ້າສາວໝົດເດ້ບັດນີ້. ເຈົ້າສາວຍັງຢູ່ໃນເຮືອນຢູ່ ດຽວເຈົ້າສາວລົງມາ ພາກັນກິນເຂົ້າກິນນ້ຳ ແລ້ວກະສົ່ງເຈົ້າສາວ ນີ້ແຫຼະ. ຫຼາຍຜູ້ຫຼາຍຄົນ ແຂກຄົນທີ່ຢູ່ໃນໝູ່ບ້ານຫ້ວຍຈັງນີ້ແຫຼະ ນີ້ນ້ອງໆເພິ່ນ ດຽວກໍໄປໝົດ ພາກັນໄປ ຂີ່ລົດໃຫຍ່ນີ້ແຫຼະ ຄັນນີ້ແຫຼະ ນີ້ແຫຼະ ຂີ່ລົດຄັນນີ້ແຫຼະ. ເຄື່ອງຂອງນີ້ເຕັມໝົດເລີຍນະ ລົດຄັນນີ້ ບໍ່ວ່າຈະເປັນທັງເຄືອ ທັງໝອນ ຜ້າຫົ່ມຕ່າງໆ ຫຼາຍຢ່າງນະພີ່ນ້ອງ ນີ້ນະ ນີ້ເຕັມໝົດເລີຍ ຄັນມາເບັ່ງ. ໄປ ບາດນີ້ເຄື່ອງສຽງກໍຄົບແລ້ວ ເຄື່ອງຂອງຂຶ້ນລົດໝົດເລີຍນີ້. ໄປບໍ່ແມ່ງ ຄົບແລ້ວບໍ່? ໄປບາດນີ້ ໄປທີ່ບ້ານຂອງເຈົ້າບ່າວ. ສາລີກໍຖ່າຍທຳໄດ້ບາງສ່ວນບາງຕອນຢູ່ພຸ້ນຄືກັນ. ຕໍ່ໃນຈຸດນີ້ອີກຄັ້ງໜຶ່ງພີ່ນ້ອງ ຕໍ່ໃນຈຸດໝູ່ບ້ານອາປອກ ກຳລັງເອົາລົງຕູ້ ກຳລັງເອົາລົງເຄື່ອງສຽງຢູ່ ກຳລັງເອົາລົງຖັງນ້ຳແຂງພີ່ນ້ອງ ບໍ່ແມ່ນຕູ້ ຂໍໂທດນຳພີ່ນ້ອງ. ງານແຕ່ງອີກຈຸດໜຶ່ງ ກຳລັງເອົາລົງຖັງນ້ຳແຂງນ້ຳກ້ອນ. ຈຸດງານແຕ່ງປະເພນີອີກຄັ້ງໜຶ່ງ ງານກິນດອງອີກຈຸດໜຶ່ງ ສອງເຕັນ ເຕັນເພິ່ນກາງໄວ້ ເພາະວ່າຝົນຕົກ ຊ່ວງນີ້ຝົນຕົກ ຝົນຕົກແລ້ວເຂົາກໍເລີ່ມກາງໂຕະກາງເຕັນໃນແບບນີ້ລະ. ຖືວ່າອີກໜຶ່ງງານແຕ່ງທີ່ຮອດຍາມຝົນ ເມື່ອວານມື້ຊືນນີ້ຝົນຕົກ. ເປີດເພງຢູ່ ສາລີຖ່າຍທຳຍາກພີ່ນ້ອງ ເກັບພາບໄດ້ບາງສ່ວນບາງຕອນ ແລະຈຸດນີ້ປະມານນີ້ກ່ອນ ໄປເບິ່ງເຂົາລົງຖັງນ້ຳກ້ອນກ່ອນ. Aseng le cho luang kiti na. Kalam jo na ne. Aseng le na, aseng le. Dok ndi luang kiti. ເພິ່ນເອົາລົງຖັງນ້ຳແຂງນ້ຳກ້ອນ. ມີທັງເບຍພ້ອມ. ແລ້ວກໍຝັ່ງນີ້ພີ່ນ້ອງ ຕັດພາບມາອີກຄັ້ງໜຶ່ງ ຝັ່ງນີ້ ອັນນີ້ເປັນຝັ່ງເຮືອນເຈົ້າບ່າວເດ້ ບ້ານດຽວກັນ ກໍຄືບ້ານດຽວກັນ ເຂດນ້ຳພູເຫຼັກ ບ້ານນ້ຳພູເຫຼັກ ບ້ານທີ່ຫ່າງຈາກບ້ານສາລີປະມານ 1 ກິໂລ ບໍ່ຮອດດອກພີ່ນ້ອງ ປະມານ 700 ນີ້ແຫຼະພີ່ນ້ອງເນາະ ບໍ່ຮອດກິໂລຊ້ຳ ໝູ່ບ້ານແຫ່ງນີ້. ຖ້າໄປຕໍ່ຢູ່ໃນຄລິບ ຄລິບໜຶ່ງອີກພີ່ນ້ອງເນາະ ສາລີຈະຖ່າຍເປັນຂັ້ນຕອນເລື່ອງລາວທີ່ໄປທີ່ມາທັງໝົດໃນຈຸດນີ້ ບ້ານດຽວກັນ ເຈົ້າສາວ ແລະ ເຈົ້າບ່າວຢູ່ບ້ານດຽວກັນ ທີມງານໝູ່ເພື່ອນສາລີມາເປີດຕູ້ມື້ນີ້ ອອກຈາກບ້ານຫ້ວຍຈັງແລ້ວມາຕໍ່ໃນຈຸດນີ້ເນາະ. ນີ້ແຫຼະເລື່ອງລາວ ກາງເຕັນມື້ອື່ນກໍສົ່ງເຈົ້າສາວໄປທາງນີ້ແຫຼະພີ່ນ້ອງ ໜ້າຈະຍ່າງເອົານະ ບາງທີນະ ຖ້າລຸ້ນມື້ອື່ນເກັບພາບຫຼາຍຢ່າງໃຫ້ພີ່ນ້ອງໄດ້ເຫັນນຳກັນ. ນີ້ຄືກະກຽມໃນມື້ນີ້ ໃນເຮືອນເຈົ້າພາບຝ່າຍຊາຍ ເຮືອນເຈົ້າບ່າວພີ່ນ້ອງເນາະ. ສາລີຕໍ່ຄລິບໃນຊ່ວງນີ້ ວ່າຊິຖ່າຍທຳໃນຈຸດບ້ານໜອງກົບພີ່ນ້ອງ ຕໍ່ຈາກຄລິບເກົ່ານະ ຢູ່ບ້ານຫ້ວຍຈັງ ວ່າຊິຖ່າຍທຳໃນຈຸດບ້ານໜອງກົບ ແຕ່ວ່າໃນຈຸດນັ້ນນະມີການເປີດເພງ ເພິ່ນຕັ້ງຕູ້ລຽບຮ້ອຍ ເປີດເພງລຽບຮ້ອຍ ແລ້ວສາລີກໍຖ່າຍທຳຍາກນະ. ເນື້ອຫາທີ່ກ່ຽວກັບເພງ ຫຼາຍຄົນໜ້າຈະຮູ້ດີ ທີ່ກ່ຽວກັບຢູທູບຕ່າງໆ ພີ່ນ້ອງເນາະ. ເປັນເພງຂອງຄົນອື່ນ ເປີດເພງສຽງຕູ້ລະດັບງານແຕ່ງນະ ມັນຕ້ອງດັງແຮງເກີນທີ່ຈະໄດ້ຍິນສຽງຢູ່ແລ້ວ ກໍເລີຍຕ້ອງບໍ່ໄດ້ຖ່າຍພີ່ນ້ອງ ກໍເລີຍກັບມາຖ່າຍຢູ່ບ້ານ. ບ້ານນີ້ເປັນບ້ານທີ່ມີງານແຕ່ງອີກຈຸດໜຶ່ງ ງານກິນດອງ ກໍຄືເຮືອນເຈົ້າສາວ ເຈົ້າພາບຝ່າຍຍິງ ມີງານຢູ່ນີ້ ກໍເລີຍກັບມາຖ່າຍຢູ່ນີ້ ເປັນຊ່ວງປິດຄລິບເນາະ ຊ່ວງທ້າຍຄລິບໃນຊ່ອງສາລີນີ້ແຫຼະ. ເອົາປະມານນີ້ກ່ອນພີ່ນ້ອງ ແລ້ວສາລີຊິເກັບພາບເປັນຂັ້ນຕອນວິດີໂອທີສອງຕໍ່ເນື່ອງເລີຍ ໃນໝູ່ບ້ານແຫ່ງນີ້ນະ ພີ່ນ້ອງເນາະ. ເອົາປະມານນີ້ກ່ອນຈຸດນີ້ ຂອບຄຸນຫຼາຍໆ ໄວ້ເຈີກັນໃໝ່ໂອກາດໜ້າ. ນີ້ຄືເລື່ອງລາວໃນຈຸດນີ້ ເປັນບ່ອນທີສອງ.